ໄປເຮັດເລີຍໄຮ່ນະ ໄປຫຍັງ ເສຍຫຍ້າເລີຍບໍ່? ເສຍຫຍ້າມັນຕົ້ນບໍ່ ຫຼືວ່າອັນໃດ? ໄປເສຍຫຍ້າໄຮ່ ເສຍຫຍ້າເຂົ້ານີ້ບໍ່? ໂອ້ ເຂົ້າງາມເດ້ ເຂົ້າເດ້ ງາມບໍ່? ຕາໄປເບິ່ງຄັກເນາະ. ອ້າວ ເຈົ້າຊີມເບິ່ງ ຢຳບັກຫຸ່ງ ຢຳບັກຫຸ່ງ ໃຫ້ຂ້ອຍຊີມເລີຍບໍ່? ຂ້ອຍກິນ ເປັນໝາກຫຸ່ງແລ້ວຂ້ອຍກິນບໍ່ໄດ້ ກິນບໍ່ໄດ້ບໍ່? ຊີມແຕ່ປາແດກ ຊື້ມາກິນ. ເອົາມາ ດຽວຊີມກ່ອນ. ໄປທູກກໍຈັກຢູ່ເສີມ ຊື້ມາໂຊບໜຶ່ງເຫັນ. ດຽວຊີມກ່ອນ ຊີມກ່ອນ. ນີ້ພໍດີເພິ່ນລະເບາະເດ້ ຊີມຈົນອີ່ມພຸ້ນເລີຍແຫຼະ. ເຄັມຈາງ ແຊບ ຊີມແບບຂ້ອຍນີ້ ນີ້ ເອົາຜັກບົ້ງມາຄຸຍໂລດນະ. ລູກຫຼານນະ ແມ່ນ ຫຍອກເພິ່ນຄັບ ຫຍອກເພິ່ນ ເພິ່ນຍ້ອງນ້ອງເພິ່ນໃສ່ພຸ້ນ ຜັກບົ້ງກໍໄດ້ກະລະມັງໜຶ່ງ ເກັບອັນຜັກຫຍັງກໍໄດ້ກຳມືໜຶ່ງພຸ້ນ ນ້ອງຊາຍເພິ່ນເຮັດໃຫ້ ຈັດໃຫ້ເລີຍວ່າຊັ້ນ ພຸ້ນ ກັບມາກໍເກັບຜັກບົ້ງກໍຍ້ອງລົງໃສ່ບັກມ່ວງຕໍ່ອີກ ໂອ້ຍ ສາດແມ່ນຄັກ. ມາເດີພີ່ນ້ອງ ຕຳບັກຫຸ່ງເນາະ ບັນຍາກາດທ່ຽງເນາະ ແຊບໆ ແລ້ວກະແກງໜໍ່ໄມ້ຮ້ອນໆ ກິນເລີຍບໍ່ ຍິ່ງກິນອີກນະບໍ່ ເຂົ້າໜຽວ ໂອ້ຍ ເຂົ້າກັນຂະໜາດເນາະ ກິນກັບຜູ້ສາວຄົນງາມເນາະ ສາວຜູ້ໄທ ບ້ານດົງເນາະ ບ້ານດົງຫຍັງ ບ້ານດົງໃຫຍ່ເນາະ. ມາ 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 ໂອ້ຍ ດຽວຊີມອັນຕຳບັກຫຸ່ງກ່ອນເນາະ ແຊບຂະໜາດຕຳບັກຫຸ່ງນີ້. ໂອ້ໂຕ ໄອ້ແຊບຈະກິນປະຈຳຫຸ່ງນະ. ເວົ້າດອກ ເຮົາເວົ້າເຍາະເພິ່ນເລີ ເວົ້າເຍາະຊື່ໆເນີ. ໂຕຊື່ນີ້ເລີເຮີ້ຍ? ບຸນຫອມ. ຮະ? ບຸນຫອມ. ບຸນຫອມບໍ? ຈັກປີໂຕນະ? 10 ປີ. 10 ປີແຫຼະ. ໂອ້ 10 ປີແລ້ວ ເອົາແມ່ບໍ່ປີໜ້ານີ້? ບໍ່. ຍັງບໍ່? ໂອ້ ຮຽນຫ້ອງເລີ ໂຕຮຽນຫ້ອງເລີ? ຫ້ອງ ປ.2. ປ.2 ເນາະ. ຊື່ໂຕຮຽນຊື່ນີ້ເລີ? ຊື່ບຸນຮອງ. ບຸນຮອງ. ອໍ ໂຕເປັນນ້ອງເພີ້? ນ້ອງມ່ອນ. ນ້ອງສາວມ່ອນບໍ? ໂອ້ ເນາະ ຜູ້ໄທບ້ານດົງໃຫຍ່ເນາະ. ຜູ້ສາວບ້ານເລີນີ້ເນາະ ສາວບ້ານດົງ ຄືຜູ້ງາມແທ້. ເປັນຄັ້ງທີສອງເນາະ ທີ່ໄທບ້ານນອກໄປອອກຄລິບເພິ່ນເນາະ. ໄປໃສເນາະມື້ເຊົ້ານີ້? ໄປເສຍຫຍ້າໄຮ່. ປາດ ໄປຜູ້ດຽວບໍ? ໄປກັບແມ່. ໂອ້ ມາແຕ່ເຊົ້າພຸ້ນບໍ? ໄປແຕ່ເຊົ້າພຸ້ນບໍ? ໄປແຕ່ 7 ໂມງ. 7 ໂມງເນາະ. ຕອນນີ້ກໍ 11 ໂມງມາແລ້ວ. ບໍ່ເຫັນອ້າຍມັນຢູ່ໃນນີ້ບໍ? ບໍ່ເຫັນເດ້. ຄືວ່າລາວມາພີ້? ຈັກ ກໍຂ້ອຍໄປໄຮ່ແຕ່ເຊົ້າ ຂ້ອຍບໍ່ຮູ້. ເນາະ ຕົວະຂ້ອຍແລ້ວປະມານນີ້. ດຽວໆ ຊິເຮັດຫຍັງສູ່ກິນເນາະ? ແກງໜໍ່ໄມ້ ຊິຕຳບັກຫຸ່ງ. ແກງໜໍ່ໄມ້ຕຳບັກຫຸ່ງ. ໂອ້ຍ ຄັກແຫຼະ ບັດນີ້ບັນຍາກາດທ່ຽງນີ້ເນາະພີ່ນ້ອງ ຕາຢາກເດ້. ຊິເຮັດໃຫ້ກິນເລີຍບໍ່ນີ້? ໂອ້ ພີ່ນ້ອງ ມາໄປເບິ່ງນຳກັນ ລາວເຮັດກັບເຂົ້າກັບນ້ຳເນາະ. ໄປໄຮ່ຫົວ ເພິ່ນໄປໄຮ່ ໃສບັດນີ້? ຢູ່ຫົວນີ້ແຫຼະ. ຢູ່ຫົວນີ້ບໍ? ດຽວໄປເບິ່ງກ່ອນພີ່ນ້ອງ ໄປເກັບລູກໄມ້ນຳສາວຜູ້ໄທເດີ. ນີ້ໆໆ ໄມ້ຢູ່ຂ້າງເຮືອນເລີຍພີ່ນ້ອງ. ເພິ່ນພາໄປເກັບລູກໄມ້ຫຍັງເນາະບັດນີ້? ລູກໄມ້ຫຍັງເຂົາເອີ້ນນີ້? ໄມ້ລ້ຽງນ້ອງ ຂ້ອຍເອີ້ນເດ້. ຮະ? ໄມ້ລ້ຽງນ້ອງ. ໄມ້ລ້ຽງນ້ອງ. ອໍ ເອີ້ນຕ່າງກັນບໍ່? ເອີ້ນຕ່າງກັນນະ ຂ້ອຍມີຈັກເລີຍ ຈັກເອີ້ນໄມ້ໄປເລີຍ. ເອີ້ນໄມ້ເພິ່ນນີ້ເຈົ້ານີ້ ບໍ່ຈັກ ບໍ່ຄ່ອຍມີແຖວບ້ານຂ້ອຍ. ນີ້ ນີ້ໜໍ່ໄມ້ເນາະ. ໂອ້ ໜໍ່ໄມ້ນີ້ມັນອອກໄດ້ທຸກຍາມບໍ່? ນີ້ເປັນໄມ້ໄຜ່ບ້ານຕິ? ມີໄດ້ ໄມ້ໄຜ່ບ້ານຕ່າງໄດ໋. ຕ່າງບໍ່? ແລ້ວໄຜ່ບ້ານມັນເປັນແນວໃດອີກ? ມັນຈະເປັນດວງແດງໆໄດ໋. ດວງແດງໆບໍ່? ອໍ ອັນນີ້ເຂົາເອີ້ນໜໍ່ໄມ້ລ້ຽງນ້ອງເດ້. ນີ້ໜໍ່ໄມ້ລ້ຽງນ້ອງເນາະ. ເບິ່ງຫຼາຍໆນີ້ອອກ. ໜໍ່ໄມ້ລ້ຽງອ້າຍບໍ່ມີເດີ ກຳລັງອອກໃໝ່ເດີ. ມັນເປັນໄງນະ? ໜໍ່ໄມ້ອອກຂາວໆໜຶ່ງເນາະ. ປູກໄດ້ຈັກປີແລ້ວນະ ໜໍ່ໄມ້ນີ້? ແຕ່ເຫິງແລ້ວບໍ່? ງ່າຍໆເນາະ ມັນບໍ່ມີໜາມເນາະ. ຄືກັບກໍໄມ້ບົງໄມ້ໄລ່ປະມານນີ້ແຫຼະພີ່ນ້ອງ. ໄດ້ລະຕິນີ້ ພໍລະຕິ ພໍລະໜໍ່. ແມ່ນ ສອງໜໍ່ກະພໍແກງແລ້ວ ມັນເປັນໜໍ່ໄມ້ໃຫຍ່ເນາະ ປະມານສ່ຳແຂນສ່ຳຂານີ້ເນາະ ພໍດີແຊບເລີຍແຫຼະ. ກິນຕະຫຼອດເລີຍເດ້. ແໜງມັນນີ້ ອອກຕະຫຼອດເນາະ. ເຮົາຫັກແລ້ວແຮງມັນອອກ. ຍາມເລີກໍອອກບໍ່ແໜງມັນນີ້? ອໍ ຍາມໄມ່ໄດ້ລູກໄມ້ກໍຊິກິນຕະຫຼອດ. ອໍ ຜູ້ສາວ ຫາໜໍ່ໄມ້ແຄມເຮືອນແຄມຊານໂລດ. ນີ້ກຳລັງອອກເນາະ. ປູກໄວ້ເດ້ ລ້າງໃຫ້ໜໍ່ມັນ ກໍມັນ ສະບາຍເນາະ ຢາກກິນມື້ໃດກໍໄປຫັກເອົາ. ເອົາ FC ຄອມເມັນມາເດີ ອັນນີ້ແມ່ນຜູ້ສາວຫຍັງເນາະ ໃຜຮູ້ກໍຄອມເມັນມາເດີ. ສຳລັບຂ້ອຍ ຂ້ອຍໄປຖ່າຍເປັນຄັ້ງທີສອງເນາະ ແຕ່ບໍ່ຈັກຊື່ເນາະ ຈັກຊື່ຈັ່ງໃດເນາະ. ຂ້ອຍເອີ້ນຜັກນາວຄືກັນ ບ້ານນ້ອງເອີ້ນກະ ປາດເນາະ ຝົນຕົກເນາະ ມັນອອກດີເດ້ເນາະ. ຖ້າມີຝົນກໍຍາມມັນເດ້. ຄັນຍາມຝົນ ຍາມໄມ່ໄດ້ຝົນຕົກນີ້ ມັນມີອອກຄັກ ມັນອອກກໍມັນອອກແບບຂີ້ລ້າຍຫັ້ນ. ແຕ່ຢ່າເອົາມືກິນ ເກັບເອົາແຫຼະ. ເອີ ໄດ້ແລ້ວ ກິນຢູ່ນີ້ກໍພໍແຫຼະ. ມາແຕ່ຫາຍັງບໍ່ທັນກິນເຂົ້າທ່ຽງເລີຍບໍ່? ກິນແລ້ວ ຈະຄ່ອຍປັ່ນກິນ ເຂົ້າກໍໃຫ້ ຈະໄດ້ມາ. ອໍ ປັ່ນມາແຕ່ໄຮ່ແລ້ວກໍມາ. ເອີ ໄປແຕ່ເຊົ້າ. ໄປເຮັດເລີຍໄຮ່ນະ ໄປຫຍັງ ເສຍຫຍ້າເລີຍບໍ່? ເສຍຫຍ້າມັນຕົ້ນບໍ່ ຫຼືວ່າອັນໃດ? ໄປເສຍຫຍ້າໄຮ່ ເສຍຫຍ້າເຂົ້ານີ້ບໍ່? ເອີ. ໂອ້ ເຂົ້າງາມເດ້ ເຂົ້າເດ້. ງາມບໍ່? ເອີ. ຕາໄປເບິ່ງຄັກເນາະ. ບ່າວມັນໄປເບິ່ງແລ້ວບໍ່? ຍັງ. ຄືວ່າເຫັນພາຍເຮືອຢູ່ຕອນນັ້ນ. ພາຍເຮືອໄປຊ້ອນຊື່ໆ. ໄປຊ້ອນຊື່ໆເນາະ. ເອີ ແຕ່ລາວຍັງບໍ່ທັນໄດ້ເຫັນໄຮ່ເນາະ. ຍັງ ຍັງບໍ່ເຫັນ. ອໍ ໂອເຄ ລ້າງໄປຄົວນີ້ກ່ອນແຫຼະ. ຊິໄປລ້າງໄປຄົວໃສບັດນີ້? ຢູ່ເຮືອນນັ້ນແຫຼະ. ໂອ້ຍ ພີ່ນ້ອງ ຟັງຍາກເນາະ ພາສາຜູ້ໄທເນາະ ໄທບ້ານນອກບໍ່ຈັກເດ້ພີ່ນ້ອງເອີຍ. ຟັງເດັກນ້ອຍເວົ້າແຮງກະເຕັກເລີຍເມື່ອກີ້ນີ້. ໄປໆ ພີ່ນ້ອງ ດຽວມາເບິ່ງສາວຜູ້ໄທເຮັດຢູ່ຄົວກິນເນາະ ເປັນຄັ້ງທີສອງເນາະ. ນີ້ ດຽວມາເບິ່ງອີກເນາະ. ຖາມລາວເນາະ ລາວວ່າ ອີຫຍັງ ບໍ່ມີຫຍັງເກາະ? ມີໄດ້ປາແດກ. ມີໄດ້ປາແດກເນາະ ມີໄດ້ປາແດກ ມີໄດ້ມະນາວ ທັງມີທັງໄດ້ ພີ່ນ້ອງ ຖືວ່າໄດ້ແລ້ວ. ຢ່າງົງເນາະ ຟັງຕະຫຼອດ. ນ້ອງ ຫຼັງຈາກໄປເອົາໜໍ່ໄມ້ ແລ້ວກະໄປເກັບໝາກຫຸ່ງເນາະ ມື້ນີ້ເນາະ ຟັງຈົນຊິນຫູ ແລ້ວກະເພິ່ນວ່າທັງມີທັງໄດ້ເນາະ ເຮົາກໍບໍ່ຈັກເນາະ ທັງມີທັງໄດ້ນະ. ນີ້ໝາກຫຸ່ງກຳລັງສຸກ ໂອ້ ກຳລັງສຸກ ກຳລັງເຫີມເນາະ. ເອົາຕົວນ້ອຍກໍໄດ້ເດີ. ມັນກໍໃຫຍ່ນະ ພໍດີ ພໍດີເນາະ. ແມ່ນໆ ເອົາຕົວນ້ອຍກໍໄດ້ເນາະ. ແມ່ນໆ ໄດ້ໂລດ ເອົາໂລດ. ມັນຕົກສອງໜ່ວຍຕາຍເນາະ. ຢ່າເຮັດມັນຕົກສອງໜ່ວຍໂລດ ປືນໄດ້ ປືນນັດດຽວໄດ້ນົກສອງໂຕ. ໄດ້ບໍ່? ເກີດມັນຕົກສອງໜ່ວຍເລີຍ. ວ່າຢູ່ແຫຼະ. ເອີ ພໍດີແຫຼະ ສ່ຳນັ້ນນະ. ພໍດີ. ໄດ້ແຫຼະ ເອົາໂລດ. ນີ້ເດ້. ນ້ອຍກໍພໍແຫຼະ ບໍ່ເອົາຫຼາຍ ກິນບໍ່ຫຼາຍດອກ. ບ່າວມັນລາວກຳລັງຫຼຸດຫຸ່ນພໍດີຊ່ວງນີ້ນະ ລາວກິນບໍ່ຫຼາຍ. ຮະ? ບ່າວມັນນີ້ຈັກມາໂຜ່ອອກຕອນໃດອີກເນາະ. ຂ້ອຍມາກ່ອນຕັ້ງແຕ່ 11 ໂມງພຸ້ນ. ປານນັ້ນວ່ານັດກັນວ່າເຈີກັນເດີທ່ຽງ ທ່ຽງ. ເຮົາມາຮອດຈົນກາຍທ່ຽງແຫຼະ ຫາກະເຫັນນີ້ ຈັກໄປຫຼົບຊ້ອນໃສເນາະ ຈັກໄປຢູ່ແຈໃດມຸມໃດພີ່ນ້ອງ. ໂອ້ຍ ຄົນແນວນີ້ກໍມີເນາະ. ໄປຊ້ຳມາປີເນາະ. ຕົວະກັນຄັກ. ຖາມຜູ້ສາວວ່າ ເຫັນຜູ້ບ່າວບໍ່? ຜູ້ບ່າວຊິໜ້າຫຼໍ່ໆແດ່ ເພິ່ນວ່າບໍ່ເຫັນໃດ ເພິ່ນວ່າ. ກໍແມ່ນແຫຼະ ເຮົາບໍ່ຫຼໍ່. ແມ່ນແລ້ວເນາະ. ເອີ ກໍເຮົາຫຼໍ່ ນ້ອງກໍຊິວ່າຫຼໍ່ ໂອ້ ເຫັນກໍຊິວ່າມັນບໍ່ຫຼໍ່ເນາະ ກໍຊິເຫັນເນາະ. ສະເພາະເຂົາເຈົ້າວ່າຈຶ່ງບໍ່ເຫັນເນາະ. ເອີ ເຂົາເຈົ້າກໍວ່າບໍ່ເຫັນແລ້ວ. ຄັນຖາມຄົນຜູ້ຮ້າຍເຂົາຊິຮູ້ຢູ່ເນາະ. ຫັ້ນເດ້ ເຂົາກໍວ່າ ເອີ ເຂົາກໍວ່າ ແມ່ນໆໆ ແມ່ນຄວາມອີ່ຫຼີເດ້. ກຳລັງຕຳບັກຫຸ່ງພີ່ນ້ອງ. ເຫັນບໍ່ ຂ້ອຍວ່າຜູ້ນີ້ກິນ ເຫັນບໍ່ ຜູ້ນີ້ກິນວ່າ. ອູ້ ຢ່າງຄັກເລີຍ. ຄົນກິນບໍ່ໄດ້ຕຳ ຄົນຕຳບໍ່ໄດ້ກິນແລ້ວຈັກໜ່ອຍນີ້. ເພາະວ່າເພິ່ນເຈັບທ້ອງແມ່ນບໍ່? ເພິ່ນເຈັບທ້ອງບໍ່? ເຈັບກະເພາະບໍ່? ນາ ເປັນກະເພາະ ມີກິ່ນເດ້. ເພິ່ນມີກິ່ນໃດ໋. ຊິຜັດນຳບໍ່ນີ້? ເອີ ຊິຈືນ ຈືນເນາະ ຈືນ ຈືນ ແລ້ວກະ ຈືນແລ້ວກະຜັດ. ໃຜຊິເຮັດບັດນີ້? ເຈົ້າຊິເຮັດບໍ່? ອ້າຍມອນ ອ້າຍມອນເນາະ. ສອງຄົນບໍ່? ອ້າຍມອນເຮັດ ອ້າຍມອນເຮັດ. ເອົາເຮັດບໍ່? ເອີ ເຈົ້າເຮັດ. ອໍ ເອີ ເອີ ອ້າຍບອນວ່າເຮັດຄລິບ. ฉัນເຮັດບໍ່ຍາກເດີ ฉัນເຮັດ ເດີ ແຕ່ລ້າງ ໂຕລ້າງເລີຍເດີ. ປາດ ເອົ້າ ອັນນີ້ນະ ຊິໃສ່ແກງໜໍ່ໄມ້ຕິນີ້? ເອີ ເຂົ້າເບິ່ງ. ເອີ ຂ້ອຍຄິດວ່າຊິຕຳບັກຫຸ່ງ ບໍ່ແມ່ນເນາະ ຍັງບໍ່ທັນໄດ້ຕຳເນາະ. ມາພີ່ນ້ອງ ໄດ້ກິນເຂົ້າເຮືອນຊານຂອງເພິ່ນແລ້ວບັດນີ້. ເພິ່ນມາແຕ່ໄຮ່ເມື່ອຍໆເນາະ ຍັງເຮັດແກງໜໍ່ໄມ້ສູ່ກິນອີກ. ໂອ້ ແລ້ວລະບໍ່ເສຍຫຍ້ານະ? ບໍ່ຍັງ. ຍັງບໍ່ແລ້ວບໍ່? ຍັງຫຼາຍ ຍັງຫຼາຍມື້ເນາະ. ຈັກມື້ບໍ່? ສີ່ມື້ແລ້ວ ສີ່ມື້ແລ້ວເນາະ. ສີ່ມື້ແລ້ວບໍ່? ສີ່ມື້ແລ້ວເລີຍ. ບໍ່? ແມ່ນ ອັນທີ່ເວົ້ານີ້ຄືຖາມນ້ອງຄືກັນເດ້ ບໍ່ໄດ້ໄປນຳເພິ່ນ. ເວົ້າຊື່ໆເດ້ ເວົ້າຊື່ ໆ ບໍ່ໄດ້ໄປ. ເອົາປາແດກຕື່ມບໍ່ບັດນີ້? ໄປລົງໆ ເພິ່ນຊິໃສ່ຜັກເນົ່າເດ້. ຜັກເນົ່າ ພາສາລາວເອີ້ນວ່າຜັກຄະເນາະ. ພາສາຜູ້ໄທຜັກເນົ່າ ພາສາບຣູກະຜັກເນົ່າຄືກັນ. ໂອ້ ແຊບໆແຫຼະ. ລູກຫຼານນະ. ແມ່ນ. ຫຍອກເພິ່ນຄັບ ຫຍອກເພິ່ນ ເພິ່ນຍ້ອງນ້ອງເພິ່ນໃສ່ພຸ້ນ ຜັກບົ້ງກະໄດ້ກະລະມັງໜຶ່ງ ເກັບອັນຜັກຫຍັງກະໄດ້ກຳມືໜຶ່ງພຸ້ນ ນ້ອງຊາຍເພິ່ນເຮັດໃຫ້ ຈັດໃຫ້ເລີຍວ່າຊັ້ນພຸ້ນ. ກັບມາກະເກັບຜັກບົ້ງກະຍ້ອງລົງໃສ່ບັກມ່ວງຕໍ່ອີກ. ໂອ້ຍ ສາດແມ່ນຄັກ. ນັດເຮົາມາວ່າອັນບ່າຍໂມງວ່າຊັ້ນ ບັດນັດເຮົາບ່າຍໂມງ ເພິ່ນມັນມາຕັ້ງແຕ່ 10 ໂມງພຸ້ນ. ໂອ້ ໂພດໂພເດີທຸກຄົນເດີ ກະດອກກະເດຍພຸ້ນແຫຼະ ຮ້ອຍເຕີນເດີ ເຄິ່ງນີ້ ເຄິ່ງພຸ້ນແຫຼະວ່າຊັ້ນ. ກິນບໍ່ໄດ້ເດ້. ຕຳເມື່ອກີ້ນີ້ນະ ເພິ່ນຕຳເຂົ້າເບືອແກງໜໍ່ໄມ້ເດີທຸກຄົນເດີ. ອັນຕຳບັດນີ້ເພິ່ນຊິຕຳບັກຫຸ່ງນະ. ເບິ່ງວິທີເຂົາເຈົ້າຄຸຍຜູ້ສາວເນາະ. ຄັກອີ່ຫຼີເດ້ຄັບ ຕຳບັກຫຸ່ງແຊບໆ. ເຮົາກິນຕຳບັກຫຸ່ງແຊບໆ ເຜັດໆນີ້ແບບຕິດໃຈກັບຕຳບັກຫຸ່ງໂຕກັບແກງໜໍ່ໄມ້ໂຕນີ້ ເຮົາບໍ່ເມືອໄດ້ບໍ່? ຮະ? ໂອ້ ຢູ່ໄດ້ເລີຍເນາະ. ວິທີຈີບສາວເນາະ. ໂອເຄ ໂອເຄ ຢູ່ໄດ້ເລີຍຊະ. ເອົາຕາມນັ້ນເນາະ. ໄປສັກເຂົ້າໄຮ່ນຳກັນບໍ່ເຄີຍຍາມມື້ເຊົ້ານະ? ໄປເສຍຫຍ້າໄຮ່ ເສຍຫຍ້າໄຮ່ເນາະ. ສັກແລ້ວແລ້ວ ສັກແລ້ວແລ້ວ. ໂອ້ ໄປເສຍຫຍ້າເຂົ້າໄຮ່. ແມ່ນ. ພາຍເຮືອໄປສອງຄົນ ອອກຕອກອອກຕອກເນາະ. ໂອ້ ຮ້ອນກະໂດດນ້ຳເລີຍເນາະ. ເອົາຕາມນັ້ນ ຕາມນັ້ນທຸກຄົນເລີຍ. ພີ່ນ້ອງມາເບິ່ງເດີ ຜູ້ສາວກຳລັງຕຳໝາກຫຸ່ງເດີບັດນີ້. ເອົາຈັກເມັດເນາະ ໝາກເຜັດລົງໄປ. ໂອ້ຍ ຫຼາຍເຕີບເດ້. ຫຼາຍເຕີບບໍ່? ໂອ້ ເອົາຫຼາຍໆໂລດແຫຼະ ມື້ແລງຈັ່ງບໍ່ໄດ້ພັກຜ່ອນ. ເຮັດວຽກ ເຮັດວຽກ ເຮັດວຽກຕະຫຼອດ ມີທຸລະກິດແຫຼະມື້ແລງ. ຂ້ອຍມາຕອນນັ້ນກິນຫຍັງເກາະ? ແກງໜໍ່ໄມ້ບໍ່? ເຮັດຫຍັງກິນເກາະຕອນນັ້ນນະ? ແກງໜໍ່ໄມ້ບໍ່? ແກງໄກ່ ແກງໄກ່ເນາະ. ໂອ້ ມາຮອບນີ້ໄດ້ກິນແກງໜໍ່ໄມ້ອີກພີ່ນ້ອງ ແຊບຄັກເນາະ. ໄດ້ກິນຝີມືສາວຜູ້ໄທເນາະ. ຄິດວ່າເຈົ້ານະໄປເຮັດວຽກຢູ່ໄທເດ້. ໄປເຮັດວຽກກັບນ້ອງສາວເຈົ້າບໍ່ໄດ້ໄປຕິ? ຂ້ອຍໄປແຕ່ຂ້ອຍມາ. ເອົ້າ ຄືມາແຫຼະ? ເປັນຫຍັງບໍ່ມ່ວນບໍ່ ຫຼືວ່າຈັ່ງໃດ? ມ່ວນ ມ່ວນຢູ່ບໍ່? ຍັງມາຊື່ ໆ ຍັງມາຊື່ໆ. ຄົນ ເວົ້າງ່າຍໆ ຄືຄົນບໍ່ເຄີຍໄປໄກເນາະ. ຄັນໄປໄກແລ້ວຄິດຮອດທາງເຮືອນໂລດ. ແມ່ນ. ອໍ ຫຼືວ່າຄິດຮອດຄົນທາງບ້ານບໍ່? ມີຄົນທາງບ້ານບໍ່? ບໍ່ມີນະ. ບໍ່ມີບໍ່? ຢາກມີຢູ່ແຕ່ມັນບໍ່ໄດ້. ຢາກມີແຕ່ມັນບໍ່ໄດ້. ແມ່ນ ຫາເຫັນແດ່ເດ້. ໂອ້ຍເນາະ ຈັກຊິຫາໃສເດ້ບັດນີ້. ຫາໃຫ້ໄດ້ ຫາໃຫ້ໄດ້ບໍ່? ໄດ້ ໄດ້ ໄດ້ຊັ້ນ. ໄທບ້ານນອກນະ ເວົ້າຜູ້ໄທບໍ່ເປັນເນາະ ແຕ່ຂະໝັ້ງຢາກລົມ ຢາກຖ່າຍຄລິບເຂົາເຈົ້ານີ້ຕ້ອງເວົ້າຜູ້ໄທ ເວົ້າເລັກໆນ້ອຍໆເນາະ. ເປັນຄືກັນນັ້ນແຫຼະ. ພໍແລ້ວ ບໍ່ເປັນແລ້ວເນາະ. ວ້າ ໜໍ່ໄມ້ນີ້ມັນສຸກໄວເນາະ ມັນອ່ອນເນາະ. ຫວານເດ້ໜໍ່ໄມ້ນີ້ນະ. ມັນບໍ່ຄືໜໍ່ໄມ້ໄລ່ ໜໍ່ໄມ້ໄລ່ນີ້ປານນີ້ຍັງບໍ່ໄດ້ກິນເດ້. ແມ່ນ. ໜໍ່ໄມ້ໄລ່ ໜໍ່ໄມ້ບົງນະ ມັນຂົມເດ້ໜໍ່ໄມ້ອັນນະ. ຊາ. ຂ້ອຍບອກຢູ່ວ່າເອົາໝາກຫຸ່ງໂຕມັນນ້ອຍ ນ້ອຍກວ່ານີ້ກໍໄດ້ ເພາະວ່າຄົນທີ່ເວົ້າຫຼາຍເມື່ອກີ້ນີ້ນະ ເພິ່ນກຳລັງລົດຫຸ່ນອີ່ຫຼີ. ເພິ່ນກຳລັງຫຼິ້ນກ້າມຕອນນີ້ນະ ເພິ່ນກິນເຂົ້າບໍ່ຫຼາຍເດ້ ຍາມມື້ແລງເພິ່ນບໍ່ກິນເຂົ້າເລີຍ. ເພິ່ນບອກ ເພິ່ນວ່າຊິແບບ ຊິເອົາກ້າມໃຫຍ່ໆນະ ຄືນັກມວຍປ້ຳ ລົດຫຸ່ນເນາະ ກິນເຂົ້າບໍ່ຫຼາຍເນາະ. ເພາະວ່າເຮົານັ້ນຊິ ວ່າງໆ ເຮົາຊິພາກັນຂຶ້ນພູເຂົາເນາະ ໄປເບິ່ງນ້ອງໆ ປູກເຂົ້າ ເຮົາເສຍຫຍ້າເຂົ້າຢູ່ແຖວບ້ານອື່ນເນາະ. ໄດ້ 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 ໄດ້. ຂຶ້ນໄປມື້ນັ້ນເປັນໄດ ເມື່ອຍບໍ່? ສຸດໆ. ນັ້ນແຫຼະ ເຮົາກໍ ທັງມ່ວນທັງເມື່ອຍແຫຼະ ກໍຕ້ອງຕຽມໂຕເນາະ ຕຽມໂຕຕຽມ ພໍດີແຫຼະ ອາດຊິມີກ້າມເລີຍບັດນີ້. ແມ່ນ. ລາວລົດຫຸ່ນເນາະພີ່ນ້ອງ ຂ້ອຍຄິດວ່າລາວເປັນໄຂ້ເນາະ. ທັກລາວ ເອົ້າ ເປັນໄຂ້ບໍ່ລູກພີ່ ວະ. ນ້ອງວ່າເຮົາປ່ວຍວ່າຊັ້ນ ປ່ວຍເຂົ້າແລງບໍ່ກິນ. ໂອ້ ເບິ່ງເນາະ ເປັນຕາແຊບຮ້າຍ. ເຊື່ອໂລດຜັກເນົ່າ. ເຊື່ອ. ເພາະອີກບໍ່ ວັນນີ້ຊີມຕະຫຼອດ. ເຈັບກະເພາະ ແຕ່ກິນແກງໜໍ່ໄມ້ບັດນີ້ຄືເກົ່າແລ້ວ. ແມ່ນ ແຕ່ຈຳເປັນເນາະ ບໍ່ມີແນວກິນເນາະ. ແມ່ນ ບ້ານນອກເຮົາເດ້. ກິນຢູ່ໃນນັ້ນ. ແມ່ນໆ. ກິນໜໍ່ໄມ້ ກິນຜັກໄປຊັ້ນແຫຼະ. ກິນແຕ່ແນວນີ້ແຫຼະ ຈັ່ງໄດ້ວ່າເພິ່ນນີ້ອັນນັ້ນ ເຊົ້ານີ້ແລ້ວ. ໄປຫາຊ່ອນປາກະບໍ່ໄດ້ຫຼາຍບໍ່? ເອີ ພໍໄດ້ເດ້ ພໍໄດ້ເນາະ. ຄັນນ້ຳບໍ່ຂຸ່ນໄດ້ຢູ່ເນາະ. ນ້ຳຂຸ່ນນີ້ໄດ້ບໍ່? ໄດ້ ນ້ຳຂຸ່ນລະໄດ້ ນ້ຳມີຂຸ່ນລະມີໄດ້. ອໍ ຟັງບໍ່ຮູ້ເລື່ອງ ຟັງຜູ້ໄທບໍ່ອອກເນາະພີ່ນ້ອງ. ນ້ຳຂຸ່ນຈັ່ງໄດ້ ນ້ຳມີຂຸ່ນລະມີໄດ້ເດ້. ນ້ຳຂຸ່ນນີ້ ປະເພດກຸ້ງຫຍັງນີ້ເຮົາໄປຊ່ອນໄດ້ເນາະ. ເອີ ໄດ້ ອໍ ຖ້ວຍເປັນສອງຖ້ວຍພຸ້ນ. ອໍ ເນາະ ນ້ຳໃສນີ້ມັນບໍ່ມີຊ່ອນກະ ມັນບໍ່ແມ່ນຕຳບັກຫຸ່ງອັນນີ້ ຍຳບໍ່? ຍຳບັກຫຸ່ງ ຍຳບັກຫຸ່ງບໍ່? ຄົກນ້ອຍເດ້. ອໍ ຄົກນ້ອຍເນາະ. ເອີ ເອົາ ຕ້ອງເອົາຄົກໃຫຍ່ໂລດ. ສຸກລະບໍ່ອັນນີ້? ອ້າວ ເຈົ້າຊີມເບິ່ງ. ຍຳບັກຫຸ່ງ ຍຳບັກຫຸ່ງ ໃຫ້ຂ້ອຍຊີມເລີຍບໍ່? ເອີ ຂ້ອຍເປັນໝາກຫຸ່ງແລ້ວຂ້ອຍກິນບໍ່ໄດ້. ກິນບໍ່ໄດ້ບໍ່? ຊີມແຕ່ປາແດກ ຊື້ມາກິນ. ເອົາມາ ດຽວຊີມກ່ອນ. ໄປທູກກະຈັກຢູ່ເສີມ ຊື້ມາໂຊບໜຶ່ງເຫັນ. ດຽວຊີມກ່ອນ ຊີມກ່ອນ. ມີພໍດີເພິ່ນລະເບາະເດ້. ຊີມຈົນອີ່ມພຸ້ນເລີຍແຫຼະ. ເຄັມຈາງ ແຊບ ຊີມແບບຂ້ອຍນີ້ ນີ້ ນີ້ ເອົາຜັກບົ້ງມາຄຸຍໂລດ. ເຍີະເດ້. ໂຊ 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 ແຊບຂະໜາດເລີຍ. ເປີດຮ້ານໄດ້ເລີຍ ເປີດຮ້ານໄດ້ເລີຍ. ເສີບເພິ່ນແດ່. ໄດ້ແລ້ວ ໄດ້ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໂຄດຈະທຳໃຫ້ອ້າຍນັ້ນ ໂຄດບໍ່ ອ້າຍໂຄດເອງເດ້ ຂ້ອຍມີໂຄດ. ແຊບ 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 ແຊບ. ບໍ່ລະ ຫາເອົາຈານມາ. ຈານບໍ່? ຈານຜູ້ຢູ່ຂ້ອຍແປະຢູ່. ຄົນຕຳໄດ້ແຕ່ກືນນ້ຳລາຍເນາະ. ກືນແລ້ວຄົນຕຳ. ແຊບອີ່ຫຼີເດ້. ເອົາອ້າຍນ້ຳມັນນະ. ປາດ ພີ່ນ້ອງ ມາ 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 ໃຜຢາກເດີ. ບັນຍາກາດຕອນທ່ຽງເນາະ ໂອ້ຍ ເຂົ້າກັນຂະໜາດເລີຍ ໝາກຫຸ່ງ. ມັກເຮັດເດີນີ້ ບ່າວມັນມັກເຮັດເດ້. ບ່າວມັນມັກເຮັດບໍ່? ແມ່ນ. ມັນເຮັດ ມັນເຮັດ ມັນຄົວເນາະ ບັດນີ້ເນາະ. ມັນກິນເດ້. ເກົ່ານະ ບ່າວນາຍມັກເຮັດ ອັນນີ້ບ່າວມັນມັກເຮັດເດີ ບ່າວນາຍເດີ. ຄົວຜັກ ຄົວຜັກ ຄົວຜັກຊື່ໆເດ້ພີ່ນ້ອງ. ບໍ່ໄດ້ໃສ່ຫຍັງເລີຍເນາະ. ບໍ່ໄດ້ໃສ່ຫຍັງເລີຍ ໃສ່ໃຈໜ້ອຍໜຶ່ງ. ໃຜຢາກກິນກໍກິນເນາະ. ໃຜຢາກກິນ. ນີ້ ຈັດແຕ່ງພາເຂົ້າເປັນທີ່ລຽບຮ້ອຍແລ້ວພີ່ນ້ອງ. ມາເດີພີ່ນ້ອງ ຕຳບັກຫຸ່ງເນາະ ບັນຍາກາດທ່ຽງເນາະ ແຊບໆ ແລ້ວກະແກງໜໍ່ໄມ້ຮ້ອນໆ ກິນເລີຍບໍ່ ຍິ່ງກິນອີກນະໝູ ເຂົ້າໜຽວ ໂອ້ຍ ເຂົ້າກັນຂະໜາດເນາະ ກິນກັບຜູ້ສາວຄົນງາມເນາະ ສາວຜູ້ໄທ ບ້ານດົງເນາະ ບ້ານດົງຫຍັງ ບ້ານດົງໃຫຍ່ເນາະ ແມ່ນບໍ່? ແມ່ນ. ມາ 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 ໂອ້ຍ ດຽວຊີມອັນຕຳບັກຫຸ່ງກ່ອນເນາະ ແຊບຂະໜາດຕຳບັກຫຸ່ງນີ້ ໂອ້ໂຕ ໄອ້ແຊບຈະກິນໄປຕຳບັກຫຸ່ງເລີຍ. ນີ້ ຄືແຊບແທ້. ແຊບເນາະ. ເອົາ ແມ່ບໍ່ກິນບໍ່? ແຊບອີ່ຫຼີ. ເຈົ້າຄືເຮັດແຊບແທ້. ກົດຕຳກືນນ້ຳລາຍພີ່ນ້ອງ. ກົດຕຳເບິ່ງດູກ່ອນ. ສົງສານເນາະ ດຽວກິນແທນກໍໄດ້. ອີ່ຫຼີ. ເພິ່ນເຮັດໃຫ້ອີກເນາະ ເພິ່ນສີກໜໍ່ໄມ້ໃຫ້. ໜໍ່ໄມ້ຫວານ ໜໍ່ໄມ້ລ້ຽງນ້ອງເນາະ. ຂ້ອຍນະເປັນນ້ອງ ຂ້ອຍກິນໄດ້. ຂ້ອຍບໍ່ໄດ້ກິນ. ຄົນທີ່ໂຊກດີເນາະ. ອັນນີ້ເປັນອ້າຍ ອັນນີ້ເປັນອ້າຍ ກິນບໍ່ໄດ້ເນາະ. ຂ້ອຍເປັນນ້ອງ ຂ້ອຍກິນໄດ້. ໄຂ່ເດ້ແມ່ເຈົ້າ ນີ້ເຂົ້າເຈົ້າ. ເຂົ້າກັນຂະໜາດ. ເອົາບໍ່ ບໍ່ລະ? ເອົາໜ້ອຍເດີ ໝົດດຽວຕັກອີກ. ເອົາບໍ່? ປາດ ມາກິນສົມມາຢູ່ ງາມມາຢູ່. ແຊບບໍ່ແຊບ ຟັງສຽງເອົາເດີພີ່ນ້ອງ ຟັງສຽງເອົາ ຟັງສຽງເອົາ. ໄດ້ກິນເພິ່ນລະ ຕຳບັກຫຸ່ງບໍ່? ເອີ ຕັກໃຫ້ເຂົາເຈົ້ານີ້ລະ ແບ່ງໃຫ້ດີລະ. ໂອ້ຍ ເຈົ້າເນາະ ບໍ່ແບ່ງເລີຍ. ບໍ່ເຜັດ. ຢ້ານລູກເຜັດບໍ່? ເອີ ເຜັດດອກ ພໍດີກິນ. ອັນນີ້ມາເອົານີ້ ມາເອົາ ມາເອົາ ມາບອຍ ມາເອົາ. ໄປກິນທາຊາດນັ້ນໄປ. ອັນນີ້ຄົວຜັກເດີ ຜັກໄອ້ມັນ. ໂຄເດີ ເຮົາບໍ່ຢາກໂຄເດີ ເນາະ. ແຊບ ຜັກແບບສົດໆເລີຍ. ດຽວໄປກິນທີ່ເມືອໃໝ່ກ່ອນ. ແຊບ ແຊບ. ແມ່ນບໍ່ ຄື ແຊບ ໄອ້ມັນ ຄືເຮັດສີໜ້າແນ່ນອນ. ແຊບໆ ຄືເຮັດຕາເລໃສ່ເນາະ. ແຊບໆ ເພິ່ນບີສົບໃສ່ເນາະ. ເພິ່ນວ່າໃສ່ຫົວນີ້ບໍ່. ຊິມແກງໜໍ່ໄມ້ເນາະພີ່ນ້ອງ. ດຽວໆ ຊິມແກງໜໍ່ໄມ້ຫວານໆກ່ອນ. ກຳລັງເຜັດເນາະ ບັດກິນຮ້ອນບັດນີ້. ແກງໜໍ່ໄມ້ກໍຫວານ ຕຳບັກຫຸ່ງກະນົວ. ໂອ້ໂຫ ບໍ່ກິນເຂົ້າຕິລູກພີ່? ບໍ່ ເລີຍທ່ຽງ. ຍາກ ກິນເຫຼັ້ນນີ້ແຫຼະ. ລົດຫຸ່ນເດ້. ກິນລະໝາກໝີ່ ກິນລະໝາກໝີ່ນະ. ເຮັດມາກິນລະເຮັດໃຫ້ບ່າວລາວ ເບິ່ງ ແຊບບໍ່ແຊບໃຫ້ເບິ່ງເອົາເນາະ. ນີ້ ເບິດ ບ່າວມານເຮັດປານນັ້ນວ່າຊິລົດຫຸ່ນເນາະ. ໂອ້ຍ ເຈົ້າເຊື່ອບໍ່ວ່າລາວລົດຫຸ່ນ? ແກງໜໍ່ໄມ້ສອງຖ້ວຍເບິດ ຕຳບັກຫຸ່ງກໍເບິດເນາະ ຜັກ ເຂົ້າທອດໃສ່ນ້ຳມັນບັກຫຼາຍໆ ກະກ້ຽງຕັບເນາະ ບໍ່ໄດ້ເຫຼືອ ເຫຼືອແຕ່ຖາດນີ້ແຫຼະ ກິນບໍ່ໄດ້ເນາະ. ພຸ້ນນະພີ່ນ້ອງ ຄົນລົດຫຸ່ນເນາະ ກິນໝາກໝີ່ອີກ. ຊິມເບິ່ງຊື່ ຊິມເບິ່ງບໍ່ ຫວານຄືມັນຈາງ. ຊິມເບິ່ງຊື່ ບໍ່ໄດ້ກິນ ຊິມຈົນໝາກໝີ່ເຂົາເຈົ້າຈົນຊິເບິດ. ມີນ້ຳຕານ ເນາະ ມີນ້ຳຕານ ມີນ້ຳຕານ ອ້າຍນັ້ນ ອ້າຍມີນ້ຳຕານ ອ້າຍບໍ່ຄ່ອຍກິນນ້ຳຕານ. ຊິມເບິ່ງນີ້ມັນຄາວວ່າ ຢາກຈັກວ່າມັນຫວານມັນຈາງຫັ້ນນະ. ບໍ່ກິນເດ້. ໂອ້ຍ ຫ່ານ ຫ່ານ ຫ່ານ. ເອົ້າ ໂອ້ຍ ອ້າຍເບິ່ງຊື່ໆ ໝາກມັນຕຶງ ບໍ່ໄດ້ກິນ ບໍ່ໄດ້ກິນ. ໝາກມ່ວງກະອ້າຍກະເບິ່ງວ່າມັນຄືຫຼົ່ນຫຼາຍແທ້ຫັ້ນນະ ບໍ່ໄດ້ກິນ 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 ໄປກ່ອນ ໄປກ່ອນເນາະ. ບໍ່ໄດ້ກິນ ອ້າຍບໍ່ໄດ້ກິນ ອ້າຍເບິ່ງຊື່ໆ ໝາກມັນຕຶງຫັ້ນນະ. ຢາກຈັກວ່າໝາກກ້ວຍຄືຕຶງແທ້ ໝາກ ປານນັ້ນບໍ່ລົດຫຸ່ນພີ່ນ້ອງ ຄືຕຶງແທ້. ໂອ້ຍ ຄືຫວານແທ້ແຫຼະ. ບັດນີ້ເດ້ ຄືຍົກວາງໆ ໂລດ ອີ່ມບໍ່? ມັນບໍ່ມີຫຍັງແລ້ວ ບໍ່ມີ ອີ່ມແລ້ວ ກິນອີ່ມແລ້ວ ແຮງມີແລ້ວແມ່ນບໍ່? ແມ່ນ. ໂອ້ຍ ຄົນເອີຍ ໄປໆໆ ຊັ້ນ ເອົາໄປເກັບຊັ້ນ. ວ່າຫັ້ນອ້າຍເຮົາບໍ່ຍົກແລ້ວວ່າຊັ້ນ ມັນໜັກວ່າຊັ້ນ. ບັດນີ້ກິນເຂົ້າອີ່ມແລ້ວໄດ້ວ່າມີແຮງແລ້ວ ໄປອາດລາດເລີຍບັດນີ້ ຍົກແລ່ນກໍໄດ້ບັດນີ້ນະ. ຫຼັງຈາກກິນເຂົ້າແລ້ວ ບ່າວໄທບ້ານນອກກໍພາພີ່ນ້ອງເລາະຊົມວິວບັນຍາກາດໝູ່ບ້ານເນາະ. ຢູ່ໃນນີ້ນະ ມີແຕ່ຜູ້ໄທເດ້ພີ່ນ້ອງ ຊົນເຜົ່າຜູ້ໄທເນາະ. ຢູ່ໃນນີ້ນະ ມີ 100 ກວ່າຫຼັງຄາເຮືອນເນາະພີ່ນ້ອງ ຖືວ່າຫຼາຍສຸດໆເລີຍເນາະ. ເປັນຄັ້ງທີສອງຂອງບ່າວໄທບ້ານນອກນະ ໄດ້ເດີນທາງເຂົ້າມາເລາະຊົມບັນຍາກາດໝູ່ບ້ານເພິ່ນເນາະ. ເພາະວ່າບ່າວໄທບ້ານນອກນະ ເຄີຍຂັບລົດຈັກເນາະ ແລ່ນເລາະແບບຜ່ານໆໄປຕາມຫົນທາງເນາະ. ແຕ່ພໍເຂົ້າມານີ້ນະ ໂອ້ຍ ບໍ່ໜ້າເຊື່ອເລີຍວ່າໝູ່ບ້ານເຂົາເຈົ້າຢູ່ກັນຫຼາຍອີ່ຫຼີເນາະ ຫຼາຍຫຼັງຄາເຮືອນຂະໜາດເລີຍ. ອັນນີ້ນະ ມີສ່ວນໜຶ່ງເນາະທີ່ຍ້າຍ ເພາະວ່າຝົນຕົກ ແລ້ວກະມີນ້ຳຖ້ວມ ເຂົາເຈົ້າກໍຍ້າຍ ແລ້ວກໍໄປຢູ່ທາງເທິງພຸ້ນເນາະ. ຄັນຊັ້ນນະ ໂອ້ ແຮງຫຼາຍກວ່າເກົ່າພີ່ນ້ອງ. ເຮັດມະມ່ວງກວນ ອັນນີ້ນະ ກວນມະມ່ວງ ແບບຄົນໄທເອີ້ນຫັ້ນນະ ຄົນໄທເອີ້ນນະ. ແຕ່ເຮົາໃສ່ມະມ່ວງແຫ້ງເດ້. ໄທບ້ານນອກຍັງບໍ່ເຄີຍໄດ້ກິນເດ້ນີ້ນະ. ແຊບໄດ໋ ແມ່ນບໍ່? ຕາກແດດເນາະ. ແມ່ນ ຕາກໃຫ້ມັນແຫ້ງ. ເນາະ ເບິ່ງແມ່ ອັນນີ້ມາຕອກ. ອ້າວ ມັນແຫ້ງແລ້ວບໍ່ນັ້ນນະ? ແຫ້ງ ແຫ້ງແລ້ວ. ມັນກອບບໍ່? ບໍ່ ບໍ່ໄດ້ກອບບໍ່? ມັນກໍເປັນຢ່າງໆ ຈັ່ງຊີ້ເນາະ. ຊີມເບິ່ງ ໃຫ້ຂ້ອຍຊີມອີກ. ປາດ ຮະ ຫາກໍເຄີຍກິນໝາກມ່ວງຍ່າງວ່າຊັ້ນ. ອີ່ຫຼີ ໄທບ້ານຂ້ອຍເຂົາເຈົ້າບໍ່ເຄີຍເຮັດຈັ່ງຊີ້ນະ. ເຂົາກິນຢູ່ ເຂົາກິນແບບເປັນໜ່ວຍຈັ່ງຊີ້. ແຕ່ລະບ້ານນີ້ຕັ້ງບໍ່ຄືກັນອີ່ຫຼີເນາະ. ໄດ້ທຸກແນວ. ຂໍປິດຄລິບແດ່ຄົນສວຍ ດຽວເພິ່ນຊິລຳຄານເຮົາ. ບໍ່ດອກ ບໍ່ດອກບໍ່? ໂອ້ ແຊບຫຼາຍເນາະ ຂອບໃຈເດີ. ໂດຍ ຂອບເຈີເນາະ ຈັ່ງຊີ້ເນາະ. ແມ່ນ ຂອບເຈີຫຼາຍ ໆ. ໂດຍ ບາຍບາຍຜູ້ສາວຊ້ຳນ້ອຍ. ບາຍ.